ຜູ້ບ່າວມັກເຈົ້າຕອນນີ້ ເຈົ້າຊິເອົາບໍ່? ເອົາ. ເຈົ້າຈະເອົາເທົ່າໃດຄ່າດອງເຈົ້າ ຄັນເຈົ້າວ່າເອົາ? 15. 15 ລ້ານ. ອີ່ຫຼີບໍ່ນ້ອງ? ອີ່ຫຼີ. ເຈົ້າບໍ່ຕົວະບໍ່? ບໍ່. ອໍ ສົມມຸດວ່າອີ່ພໍ່ເຈົ້າຢາກໄດ້ 20 ລ້ານເດ້ ທາງຝ່າຍເຈົ້າບ່າວມີແຕ່ 15 ລ້ານນີ້ ເຈົ້າກໍເອົາໄດ້ບໍ່? ເອົາໄດ້. ຄັນອີ່ພໍ່ບໍ່ໃຫ້ເອົາເດ້ ເຈົ້າກໍໄປສູ່ຜູ້ບ່າວເລີຍ. ປົກກະຕິຄ່າດອງຄົນອື່ນ 30 ລ້ານ ມາມື້ນີ້ ມາຢ້ຽມມາຢາມນ້ອງມື້ນີ້ 15 ລ້ານກໍໄດ້ທຸກຄົນເດ້. ຄັນສົມມຸດວ່າມີຜູ້ບ່າວບຣູ ບ່າວໄທ ບ່າວລາວນີ້ ເອົາໄດ້ເບິດບໍ່? ເອົາໄດ້. ຖ້າມີຄົນມັກເນາະ. ຄ່າດອງເຈົ້າເທົ່າໃດ? 15. ໂດຍ 15. ອໍ ສົມມຸດວ່າມີຜູ້ບ່າວມັກເຈົ້ານີ້ 15 ລ້ານ ກະເມືອນຳໄດ້ເລີຍ. ຄ່າງົວຄ່າຄວາຍບໍ່ມີບໍ່ນ້ອງ? ບໍ່ມີ ບໍ່ມີ. ຄຳເດ້ ມີບໍ່ຄຳ? ບໍ່ມີ. ເຈົ້າເວົ້າວ່າຄ່າດອງເຈົ້າ 15 ລ້ານກໍເອົາໄດ້ ເປັນຫຍັງນ້ອງ? ເພາະວ່າຢູ່ເຮືອນເຮົາເປັນຫຍັງ ທຸກຍາກບໍ່? ອໍ ບໍ່ມີເຂົ້າກິນ ແລ້ວກະເກືອແປ້ງນົວກໍປະມານສ່ຳນີ້ເນາະ. 10 ລ້ານ. 10 ລ້ານ. ອໍ ອາຍຸ 15 ປີ ເຄີຍບໍ່ເຂົາເຈົ້າເອົາຜົວແຖວນີ້? ເຄີຍ. ເຄີຍ. ມີຮ້າງກັນຫຼາຍບໍ່ບ້ານເຈົ້າ? ມີ FC ຄົນໜຶ່ງເວົ້າວ່າ ຄັນຖ້າເຈົ້າເອົາຜູ້ບ່າວອາຍຸນ້ອຍນີ້ ດຽວເຂົາເຈົ້າປະໄດ້ເຈົ້າໄດ໋. ເຈົ້າຊິເອົາອາຍຸລຸ້ນໃຫຍ່ບໍ່? ມັກບໍ່? ມັກ. ໂອ້ ແມ່ເຖົ້າອາຍຸຈັກປີແລ້ວແມ່ເຖົ້າ? ອາຍຸປານນີ້ 40 ປີ 45. 45 ປີ. ໂອ້ ພີ່ນ້ອງເອີຍ ແຕ່ລູກສາວກະໃຫຍ່ສ່ຳແມ່ເນາະ. ລູກສາວ 15 ປີ ອີ່ແມ່ 45 ປີ. ຊາຍສາມ ລູກຜູ້ຍິງສອງ. ຜູ້ຍິງສອງ. ຄົນໜຶ່ງໄປໃສຜູ້ໜຶ່ງນະ? ໄປຫຼິ້ນຢູ່ບ້ານ. ຄົນໜຶ່ງເປັນນ້ອງເຈົ້າບໍ່? ນ້ອຍ ອາຍຸ 8 ປີ. 8 ປີ. ລູກຜູ້ຍິງ. ໂດຍ ຊາຍ ໂດຍ ລູກສອງຄົນ ອາຍຸ 12 ປີ. 12 ປີ. ສອງຄົນ. ສອງຄົນນະ 12 ປີເລີຍ. ເກີດພ້ອມກັນ. ເປັນຝາແຝດບໍ່? ແມ່ນບໍ່ສະໄປ? ບໍ່ແມ່ນ. ເດືອນນີ້ມັນອ້າຍ ເດືອນນີ້ນ້ອງ ອາທິດປີນີ້ນ້ອງ. ສະແດງວ່າປີລະລູກເນາະ. ປີລະລູກ. ໂອ້ຍ ພີ່ນ້ອງເອີຍ ເຮົາລະຕົກໃຈພີ່ນ້ອງ. ລູກຜູ້ຍິງເຮົາ. ຢູ່ໃສລູກຜູ້ຍິງນະ? ພີ່ນ້ອງເອີຍ. ອໍ 8 ປີ. 8 ປີ. 12 ປີຢູ່ໃສ? ນີ້ 12 ປີ. 12 ປີຢູ່ນີ້. 5 ປີ. ອັນນີ້ 5 ປີ. ເຈົ້າມີເມຍສອງຄົນບໍ່? ເປັນແມ່ຜູ້ທີໜຶ່ງໄປໃສ? ເສຍແລ້ວ. ເສຍແລ້ວ. ຫຼັງຈາກນັ້ນ ອີ່ພໍ່ຂອງນ້ອງນີ້ ເອົາເມຍໃໝ່. ເອົາເມຍໃໝ່. ມາເຂດຊົນນະບົດທຸກຄົນເອີຍ ມັນແປກຫຼາຍເດ້ທຸກຄົນ ເຫັນບໍ່? ຄັນມາເຂດຊົນນະບົດນີ້ ເວລາຊ່ວງນີ້ກະຮູດເຂົ້າໄຮ່ ອັນນີ້ກໍຄືເຂົ້າໂພດ ຫຼືວ່າສາລີພີ່ນ້ອງ ເຂົາເຈົ້າກໍຊິມາກຽມໄວ້ໄດ໋ ເຫັນບໍ່? ຫຼັງຈາກເຂົາເຈົ້າເຮັດໄຮ່ເຮັດສວນ ປີໜ້າກໍຕ້ອງມາປູກຕໍ່ພີ່ນ້ອງເອີຍ ເຫັນບໍ່? ສະບາຍດີຜູ້ສາວ. ນີ້ເຈົ້າຊື່ແນວໃດ? ຊື່ອາໄປ. ອາໄປ. ອາຍຸຈັກປີແລ້ວນ້ອງ? 15. 15 ປີນີ້. ເຈົ້າບໍ່ໄດ້ຮຽນໜັງສືບໍ່? ບໍ່. ອໍ ຮຽນເລີຍ? ບໍ່ໄດ້ເຄີຍເຂົ້າຮຽນເລີຍ? ມີແຕ່ຢູ່ເຮືອນ. ເປັນຫຍັງຄືບໍ່ໄດ້ຮຽນໜັງສືນ້ອງ? ບໍ່ໄດ້ຮຽນ. ບໍ່ມີ. ອໍ ເຮັດວຽກ. ອັນນີ້ຫ້ອງນອນໃຜນີ້ນະ? ຫ້ອງນອນຂ້ອຍ. ຫ້ອງນອນເຈົ້າ. ໂອ້ ພີ່ທຸກຄົນເອີຍ ອັນນີ້ແມ່ນຜູ້ໃດນີ້ນະ? ແມ່. ໂອ້ ສະບາຍດີເດ້ແມ່ເຖົ້າ. ສະບາຍດີລູກ. ນີ້ ກິນເຂົ້າກິນນ້ຳແລ້ວບໍ່ແມ່ເຖົ້າ? ຍັງບໍ່ໄດ້ກິນ. ຍັງບໍ່ທັນກິນເຂົ້າກິນນ້ຳເນາະ ເພາະວ່າຂ້ອຍເຫັນຄລິບ ມີ FC ຄົນໜຶ່ງສົ່ງວ່າ ເຈົ້າເວົ້າວ່າບໍ່ມີເຂົ້າກິນ ກິນແຕ່ໜໍ່ໄມ້ ມື້ນັ້ນແມ່ນບໍ່? ຝົນຕົກກະປຽກ. ໂອ້ ທຸກຄົນເອີຍ ເຮົາກໍເລີຍຈັດໃຫ້ຕາມຄຳຂໍ FC ຫຼາຍໆຄົນ ທີ່ບ່າວບຸນຕາໄປຢ້ຽມໄປຢາມນ້ອງຄົນນີ້ ພີ່ນ້ອງເອີຍ. ເປັນຈັ່ງໃດຖານະອ້າຍມາມື້ນີ້ ຍັງໂສດບໍ່? ໂດຍ ຍັງໂສດ. ໂສດຈັກເປີເຊັນ? 100% 100% ເລີຍ. ອໍ ສົມມຸດວ່າຄັນມີຄົນຢາກຄຸຍກັບເຈົ້ານີ້ ຄຸຍໄດ້ບໍ່? ຄຸຍໄດ້. ຄຸຍໄດ້ ໃຫ້ເບິ່ງ. ໂອ້ຍ ພີ່ນ້ອງເອີຍ ບ່າວບຸນຕາມາມື້ນີ້ກະບໍ່ໄດ້ທັກຫານ້ອງເດ້. ໂທລະສັບນ້ອງນີ້ປິດເປີດກໍບໍ່ໄດ້. ເບິ່ງນີ້ພີ່ນ້ອງ ເວລາເປີດນີ້ໄດ້ຢູ່ ແຕ່ມັນລັອກເຄື່ອງແລ້ວພີ່ນ້ອງ. ເຮົາກະຊິມາປົດບໍ່ໄດ້. ເຈົ້າເປັນລູກສາວກົກ. ໂອ້ ນີ້ທຸກຄົນ ມັນເປັນແບບນີ້ທຸກຄົນເອີຍ ກົດອີ່ຫຍັງກໍບໍ່ໄດ້ເລີຍທຸກຄົນ. ນີ້ກົດຫຍັງບໍ່ໄດ້ເລີຍ ເຫັນບໍ່? ກົດຫຍັງບໍ່ໄດ້ ມັນໃຫ້ເຊື່ອມໄວຟາຍ ແຕ່ເຮົາກະເປີດໄວຟາຍມັນກໍບໍ່ຕິດ. ຕ້ອງເຂົ້າເມືອງແນ່ນອນເນາະ ສັບເຈົ້ານີ້ຕ້ອງເຂົ້າໂຮງໝໍ. ຄັນບໍ່ໄດ້ເຂົ້າໂຮງໝໍນີ້ແລ້ວເລີຍ. ເບິ່ງໄດ້. ເບິ່ງໄດ້. ເອົາ ພີ່ນ້ອງເອີຍ ມື້ນີ້ກະອັບເດດຫ້ອງນອນສາວໂສດ ເພິ່ນວ່າຫ້ອງນອນຂອງນ້ອງນີ້ລະທຸກຄົນເດ້. ເຮືອນນ້ອງກະປະມານສ່ຳນີ້ລະພີ່ນ້ອງ ທີ່ FC ບ່າວບຸນຕາ ໃຫ້ບ່າວບຸນຕາໄປຢ້ຽມໄປຢາມ. ອັນນີ້ຄືແມ່ເພິ່ນເດ້ພີ່ນ້ອງ. ແມ່ເພິ່ນບໍ່? ໂອ້ ໂອ້ ນີ້ບໍ່ຫ້ອງນອນເຈົ້າບໍ່ນ້ອງ? ສະບາຍດີແມ່. ໂອ້ ພີ່ນ້ອງເອີຍ. ອັນນີ້ບໍ່? ອັນນີ້ລະທຸກຄົນ. ໂອ້ ເຄື່ອງຂອງບໍ່ມີເລີຍເນາະ ເຄື່ອງຂອງເນາະ. ຜ້າຫົ່ມກໍມີແຕ່ສ່ຳນີ້ພີ່ນ້ອງເອີຍ. ຫ້ອງນອນສາວປາຍພີ່ນ້ອງ ເຫັນບໍ່? ມັນກະປະມານສ່ຳນີ້ພີ່ນ້ອງ. ໂອ້ຍ ພີ່ນ້ອງ ນອນກັນ. ອ້າຍເຫັນເຈົ້າຖ່າຍວິດີໂອມື້ນັ້ນ ເວລາຝົນຕົກເປັນຈັ່ງໃດ? ປຽກເລີຍບໍ່ເຮືອນເຈົ້ານີ້? ປຽກ. ປຽກໝົດເລີຍ. ໂອ້ ປຽກຈຸດໃດ? ໂອ້ ເຮືອນຄົວກໍມາຕໍ່ແບບນີ້ເລີຍທຸກຄົນເດ້. ບໍ່ມີເຮືອນໃໝ່. ບໍ່ມີເຮືອນໃໝ່. ໂອ້ ແມ່ເຖົ້າອາຍຸຈັກປີແລ້ວແມ່ເຖົ້າ? ອາຍຸປານນີ້ 40 ປີ 45. 45 ປີ. ໂອ້ ພີ່ນ້ອງເອີຍ ແຕ່ລູກສາວກະໃຫຍ່ສ່ຳແມ່ເນາະ. ລູກສາວ 15 ປີ ອີ່ແມ່ 45 ປີ. ຫ້າຄົນ. ຫ້າຄົນ. ຫ້າຄົນເນາະ. ລູກຜູ້ຊາຍສາມ ລູກຜູ້ຍິງສອງ. ຜູ້ຍິງສອງ. ຄົນໜຶ່ງໄປໃສຜູ້ໜຶ່ງນະ? ໄປຫຼິ້ນຢູ່ບ້ານ. ຄົນໜຶ່ງເປັນນ້ອງເຈົ້າບໍ່? ໃຫຍ່ສ່ຳກັນບໍ່? ອໍ ນ້ອຍ ອາຍຸ 8 ປີ. 8 ປີ. ລູກຜູ້ຍິງ. ໂດຍ ໂດຍ. ຊາຍສອງຄົນ ອາຍຸ 12 ປີ. ອໍ 12 ປີ. ສອງຄົນ. ສອງຄົນນະ 12 ປີເລີຍ. ເກີດພ້ອມກັນ. ເປັນຝາແຝດບໍ່? ແມ່ນບໍ່ສາວປາຍ? ບໍ່ແມ່ນ ເດືອນນີ້ມັນອ້າຍ ເດືອນນີ້ນ້ອງ ອາທິດປີນີ້ນ້ອງ. ສະແດງວ່າປີລະລູກເນາະ. ປີລະລູກ. ໂອ້ຍ ພີ່ນ້ອງເອີຍ ເຮົາລະຕົກໃຈພີ່ນ້ອງ. ລູກຜູ້ຍິງເຮົາ. ຢູ່ໃສລູກຜູ້ຍິງນະ? ພີ່ນ້ອງເອີຍ. ອໍ 8 ປີ. 8 ປີ. 12 ປີຢູ່ໃສ? ນີ້ 12 ປີ. 12 ປີຢູ່ນີ້. ອີ່ແມ່ເພິ່ນວ່າ ອັນນີ້ 5 ປີ. ອັນນີ້ 5 ປີ. ອີ່ແມ່ສາວປາຍວ່າຜູ້ໜຶ່ງ ເດືອນໜຶ່ງຜູ້ນີ້ ປີໜຶ່ງຜູ້ນີ້ ແຕ່ອາຍຸ 12 ປີ. ກິນເຂົ້າກັບຫຍັງມື້ນີ້ນ້ອງ? ກິນເຂົ້າກັບໜໍ່ໄມ້. ໜໍ່ໄມ້. ອໍ ແມ່ນຜູ້ໃດໄປຫາໜໍ່ໄມ້? ແມ່ເຈົ້າ. ແມ່ເຈົ້າ. ສ່ວນເຈົ້າເດ ຄືບໍ່ໄປ? ຢູ່ເຮືອນ. ເຈັບຫົວ ເປັນໄຂ້ ບໍ່ສະບາຍ. ບໍ່ໄດ້ຊື້ຢາກິນບໍ່? ເປັນຫຍັງຄືບໍ່ຊື້ຢາ? ບໍ່ມີເງິນ. ບໍ່ມີເງິນ. ອໍ ທຸກຄົນເອີຍ ອັນນີ້ກໍຄືບ່ອນເຮັດກິນເນາະນີ້ເນາະ. ເຮືອນຄົວເລີຍ. ເຮືອນຄົວເລີຍພີ່ນ້ອງເອີຍ. ເບິ່ງເຮືອນນ້ອງພີ່ນ້ອງ ຄັນຝົນຕົກນີ້ຢູ່ບໍ່ໄດ້ເດ້ທຸກຄົນເດ້. ແມ່ນອີ່ຫຼີ ມີຜູ້ໃຫຍ່ໃຈດີ FC ຫຼາຍໆຄົນ ແລ້ວກະສົ່ງວິດີໂອໃຫ້ບ່າວບຸນຕາ ແລ້ວກະໃຫ້ບ່າວບຸນຕາໄປຕາມຕິດວິຖີຊີວິດນ້ອງ ກະປະມານສ່ຳນີ້ພີ່ນ້ອງເອີຍ. ອີ່ແມ່ເຈົ້າໃຈດີຫຼາຍເນາະ ມາມື້ນີ້ອາລົມດີຕະຫຼອດເລີຍ. ເພື່ອຢາກຫາເຮືອນເຈົ້ານີ້ບໍ່ແມ່ນງ່າຍນ້ອງເອີຍ ຫຼົງທາງເດ້ ກັບໄປກັບມາ ກັບໄປກັບມາ ໂອ້ຍ ຫາໝູ່ກໍບໍ່ເຫັນທຸກຄົນເດ້. ບໍ່ຈັກວ່າເຮືອນນ້ອງຢູ່ແຖວນີ້ພີ່ນ້ອງ. ອັນນີ້ຄືຟືນບໍ່? ບໍ່ໄດ້ໃສ່ຖ່ານບໍ່? ອໍ ໃສ່ໄມ້ຢ່າງດຽວເນາະ ມາດັງເນາະ. ນ້ອງຊື່ຫຍັງ? ຊື່ອັບໄລ. ອໍ ຈັກປີລະ? 15. 15 ປີນີ້. ອໍ ນ້ອງເກີດວັນທີຫຍັງ ເດືອນຫຍັງ? ບໍ່ຮູ້ເລີຍ. ໂອ້ ທຸກຄົນ ບໍ່ຮູ້ຮອດວັນເກີດຕົວເອງເນາະ. ແຕ່ຮູ້ວ່າ ຮູ້ຈັ່ງໃດວ່າ 15 ປີ? ນັບທາງໄຮ່ບໍ່? ຈື່ແມ່ບອກ. ອໍ ແຕ່ວັນເດືອນປີເກີດບໍ່ຮູ້. ຈັກວັນໃດວັນໃດວັນເກີດ. ເຈົ້າສະ ມື້ໃດເຈົ້າເອີ້ນ. ອີ່ແມ່ເພິ່ນບໍ່ຮູ້ພາສາລາວປານໃດທຸກຄົນ. ສ່ຳນີ້ ປະມານສ່ຳນີ້ບໍ່? ສ່ຳນີ້ແຫຼະ. ໝາກເຜັດກໍບໍ່ມີ. ໝາກເຜັດກໍບໍ່ມີອີກທຸກຄົນເອີຍ. ໂອ້ ໝົດແລ້ວ ໝົດແລ້ວ. ອໍ ສ່ຳນີ້ໝາກເຜັດເຈົ້າ. ທຸກຄົນ ສ່ຳນີ້ເລີຍ. ຜູ້ໃດເອົາໃຫ້ນີ້? ບໍ່ໃຫ້ແມ່ເຖົ້າ. ອໍ ອັນນີ້ຄືໝາກເຜັດຂໍນຳໝູ່ຄູ່. ແມ່ເຖົ້າເອົາໃຫ້. ໂອ້ ທຸກຄົນເອີຍ ເຜັດກໍບໍ່ມີ. ໂອ້ ມາຢູ່ເຮືອນເຈົ້ານີ້ມີເຕົາເນາະ. ໂອ້ຍ ພີ່ນ້ອງເບິ່ງ ພີ່ນ້ອງເຂດຊົນນະບົດ ເວລາດັງໄຟບໍ່ ມັນໄໝ້ເບິດເລີຍແປ້ນເທົ່ານີ້ພີ່ນ້ອງ. ແມ່ນ ຈຸດນີ້ກໍບໍ່ແມ່ນເຮືອນຄົວເດ້ເນາະ. ບໍ່ແມ່ນເຮືອນ ມັນຈະເປັນເຮືອນໃຫຍ່ເບິດ ແຕ່ ມັນເປັນລະບຽງແຕ່ນີ້ ຈຸດນີ້ນະ. ແຕ່ເຮືອນນ້ອງກໍເຮັດເປັນເຮັດຄົວເລີຍ. ເປັນຄົວເລີຍ. ເຊົາໄປ ເຊົາໄປ ອັນນ່າ ຖ້ວຍເຈົ້າຄືບໍ່ເຫັນນ້ອງ? ບໍ່ມີ ບໍ່ມີບໍ່? ໂອ້ ເນາະ ບຸນຕາ ບໍ່ມີເລີຍ. ບໍ່ເຫັນເລີຍເນາະ. ປົກກະຕິໃນເຮືອນຄົວມັນຈະມີຖ້ວຍໄດ໋. ໝໍ້ປະມານສ່ຳນັ້ນບໍ່ ໝໍ້ບໍ່ນ້ອງ? ໜຶ່ງ ສອງ ປະມານສອງອັນບໍ່? ຢູ່ບ້ານນ້ອງເຂົາເຈົ້າບໍ່ໄດ້ຂາຍຖ່ານບໍ່? ບໍ່ໄດ້ຂາຍເລີຍ. ອໍ ຄັນເວລາດັງໄຟຄືເອົາຟືນຢ່າງດຽວ. ໂອ້ ຄວັນເຂົ້າໃນເລີຍທຸກຄົນ ເພາະວ່າມັນບໍ່ມີເຮືອນຄົວນະ. ຄືບໍ່ເຮັດໄຮ່ນ້ອງ ບໍ່ມີດິນບໍ່? ບໍ່ມີດິນ. ບໍ່ມີດິນ. ອໍ ກໍເລີຍເຮັດແຕ່ສວນມັນ. ນາເດບໍ່ມີ? ບໍ່ມີ. ບໍ່ມີ. ຄັນຖ້າມີຜູ້ບ່າວມັກເຈົ້າຕອນນີ້ ເຈົ້າຊິເອົາບໍ່? ເອົາ. ເຈົ້າຊິເອົາເທົ່າໃດຄ່າດອງເຈົ້າ ຄັນເຈົ້າວ່າເອົາ? 15. 15 ລ້ານ. ອີ່ຫຼີບໍ່ນ້ອງ? ອີ່ຫຼີ. ໂອ້ ເຈົ້າບໍ່ຕົວະບໍ່? ບໍ່. ໂອ້ ສົມມຸດວ່າອີ່ພໍ່ເຈົ້າຢາກໄດ້ 20 ລ້ານເດ ທາງຝ່າຍເຈົ້າບ່າວມີແຕ່ 15 ລ້ານນີ້ ເຈົ້າກໍເອົາໄດ້ບໍ່? ເອົາໄດ້. ຄັນອີ່ພໍ່ບໍ່ໃຫ້ເອົາເດ ເຈົ້າກໍໄປສູ່ຜູ້ບ່າວເລີຍ. ໂອ້ ທຸກຄົນເອີຍ ປົກກະຕິຄ່າດອງຄົນອື່ນ 30 ລ້ານ ມາມື້ນີ້ ມາຢ້ຽມມາຢາມນ້ອງມື້ນີ້ 15 ລ້ານກໍໄດ້ທຸກຄົນເອີຍ. ຄັນສົມມຸດວ່າມີຜູ້ບ່າວບຣູ ບ່າວໄທ ບ່າວລາວນີ້ ເອົາໄດ້ເບິດບໍ່? ເອົາໄດ້ເບິດ. ຖ້າມີຄົນມັກເນາະ. ອໍ ເຈົ້າເວົ້າວ່າຖ້າເອົາໄດ້ນີ້ ອາຍຸປະມານເທົ່າໃດນ້ອງ? ຫຼືວ່າ 15 ປີລົງມາ? 15 ປີຂຶ້ນໄປຈຶ່ງເອົາ. ໂອ້ ພີ່ນ້ອງ ຄືບ່າວບຸນຕາ 12 ປີບໍ່ໄດ້ແລ້ວເພິ່ນວ່າ. ເຈົ້າມັກອາຍຸໃຫຍ່ບໍ່? ເອົາ 15 ປີຂຶ້ນໄປເດ 15 ປີລົງມາບໍ່ເອົາເພິ່ນວ່າ. ອໍ ແນວນັ້ນບໍ່? ຄ່າດອງເຈົ້າເທົ່າໃດ? 15. ໂດຍ 15. ອໍ ສົມມຸດວ່າມີຜູ້ບ່າວມັກເຈົ້ານີ້ 15 ລ້ານ ກະເມືອນຳໄດ້ເລີຍ. ອໍ ຄ່າງົວຄ່າຄວາຍບໍ່ມີບໍ່ນ້ອງ? ບໍ່ມີ ບໍ່ມີ. ຄຳເດ ມີບໍ່ຄຳ? ບໍ່ມີ. ໂອ້ ພີ່ນ້ອງເອີຍ ໂອ້ ເປັນຫຍັງເຈົ້າເວົ້າວ່າຄ່າດອງເຈົ້າ 15 ລ້ານກໍເອົາໄດ້ ເປັນຫຍັງນ້ອງ? ເພາະວ່າຢູ່ເຮືອນເຮົາເປັນຫຍັງ ທຸກຍາກບໍ່? ອໍ ບໍ່ມີເຂົ້າກິນ ແລ້ວກະເກືອແປ້ງນົວກໍປະມານສ່ຳນີ້ເນາະ. ອໍ ພີ່ນ້ອງເອີຍ ຄັນສົມມຸດວ່າເຈົ້າຊິເອົາຄ່າດອງ 20 30 ລ້ານ ກະເຂົາບໍ່ມີ ກະເລີຍບໍ່ເອົາຫຼາຍເນາະ. ສ່ວນຫຼາຍໝູ່ບ້ານນ້ອງມີບໍ່ຄ່າດອງ? 5 ລ້ານກໍມີບໍ່? ເຂົາເຈົ້າເອົາຜົວເຄີຍມີບໍ່? ບໍ່ມີ. ສູງສຸດເທົ່າໃດ? 10 ລ້ານ. 10 ລ້ານ. 10 ລ້ານ. ອໍ ອາຍຸ 15 ປີ ເຄີຍບໍ່ເຂົາເຈົ້າເອົາຜົວແຖວນີ້? ເຄີຍ. ເຄີຍ. ມີຮ້າງກັນຫຼາຍບໍ່ໝູ່ບ້ານເຈົ້າ? ບໍ່ມີ. ແມ່ນບໍ່ນ້ອງ? ຂ້ອຍເຫັນ ຂ້ອຍໄປແຕ່ລະເທື່ອໝູ່ບ້ານເຈົ້ານີ້ມີຮ້າງຫຼາຍໆເລີຍເດ້. ແມ່ນບໍ່? ບໍ່ມີບໍ່? ບໍ່ມີ. ໂອ້ຍ ພີ່ນ້ອງເອີຍ ນ້ອງຊິປິດບັງເຮົາອີກບັດນີ້. ນ້ອງມາວ່າບໍ່ມີ ມີຮ້າງ. ເອົ້າ ທຸກຄົນ ຖ້າຜູ້ໃດຢາກມັກຮັກນ້ອງ ນ້ອງມາວ່າ 15 ລ້ານກໍໄດ້ ເພິ່ນວ່າ. ເພາະວ່າຍັງເອົາ 15 ລ້ານ ກໍຄືຄອບຄົວນ້ອງຍາກຈົນ ຕອນນີ້ບໍ່ມີເຂົ້າກິນ. ເຫັນບໍ່ ເຮືອນຄົນອື່ນບໍ່ຄືເຮືອນນ້ອງເລີຍທຸກຄົນ. ອັນນີ້ກໍຄືເກືອແປ້ງນົວກໍປະມານສ່ຳນີ້ພີ່ນ້ອງ. ໝາກເຜັດຂໍນຳໝູ່ເນາະ ຂໍນຳຊາວບ້ານ. ຂໍນຳໝູ່. ໂອ້ຍ ໜ້າສົງສານຫຼາຍ. ມີ FC ຄົນໜຶ່ງເວົ້າວ່າ ຄັນຖ້າເຈົ້າເອົາຜູ້ບ່າວອາຍຸນ້ອຍນີ້ ດຽວເຂົາເຈົ້າປະໄດ້ເຈົ້າໄດ໋. ເຈົ້າຊິເອົາອາຍຸລຸ້ນໃຫຍ່ບໍ່? ມັກບໍ່? ມັກ. ຖ້າມີຄົນມັກກໍມັກເນາະ. ພີ່ນ້ອງ ເພິ່ນວ່າອາຍຸລຸ້ນໃຫຍ່ກໍໄດ້ເດີທຸກຄົນເດ້. ເພາະວ່ານ້ອງກໍເຄີຍເຫັນຫຼາຍໆຄົນເອົາຜົວອາຍຸລຸ້ນນ້ອຍໆ ເອົາກັນແລ້ວປະກັນທຸກຄົນ. ມາມື້ນີ້ກໍ ນ້ອງກໍບໍ່ສະບາຍແດ່ ກໍເປັນໜ້າສົງສານນ້ອງຫຼາຍພີ່ນ້ອງເອີຍ. ນ້ອງກໍບໍ່ມີເງິນຢາກຊື້ຢາ. ບ່າວຕາໄປຢ້ຽມໄປຢາມນ້ອງມື້ນີ້ ມີແຕ່ຜ້າຖົງ ແລ້ວກະມີປາພີ່ນ້ອງ ໂລໜຶ່ງຊື້ໃຫ້ນ້ອງ ເພາະວ່ານ້ອງວ່າບໍ່ມີອາຫານກິນ ມີແຕ່ໜໍ່ໄມ້. ກໍເລີຍບ່າວຕາກໍບໍ່ມີຫຍັງຂອງຝາກຂອງຕ້ອນໃຫ້ນ້ອງທຸກຄົນເລີຍ. ກໍເປັນໜ້າສົງສານນ້ອງຫຼາຍ ເປັນຄອບຄົວຍາກຈົນພີ່ນ້ອງໃນໝູ່ບ້ານ. ເຈົ້າເປັນລູກສາວກົກເນາະ. ເຈົ້າມີນ້ອງຈັກຄົນ? ຫ້າຄົນບໍ່? ຫ້າຄົນ. ຫ້າຄົນ. ອໍ ນ້ອງເຄີຍໄປເຮັດງານຢູ່ບໍ່? ບໍ່ເຄີຍ. ມີແຕ່ຢູ່ເຮືອນ. ເປັນຫຍັງຄືບໍ່ໄດ້ໄປຮັບຈ້າງ? ບໍ່ມີ. ບໍ່ມີບໍ່? ບໍ່ມີບໍ່ນ້ອງ? ອໍ ຄັນເວລາໄປຊື້ເຄື່ອງຂອງເດ ຕ້ອງໄປຊື້ຢູ່ໃສ? ຊື້ຢູ່ເມືອງ ຫຼືວ່າຢູ່ບ້ານ? ຢູ່ເມືອງ. ຢູ່ເມືອງ. ຍ່າງເອົາບໍ່? ເຄີຍຍ່າງບໍ່ແຕ່ນີ້ຫາເມືອງ? ເຄີຍຍ່າງເນາະ ຕະກີ້ເນາະ. ດຽວນີ້ມີລົດໝູ່ກໍຂີ່ນຳໝູ່. ຖາມເດີ ເຈົ້າມີເມຍສອງຄົນບໍ່? ເປັນແມ່ຜູ້ທີໜຶ່ງໄປໃສ? ເສຍແລ້ວ. ເສຍແລ້ວ. ກໍຄືອີແມ່ຂອງນ້ອງແທ້ໆບໍ່? ໄດ້ລູກ ອີແມ່ຜູ້ທີໜຶ່ງກໍຄືໄດ້ລູກຈັກຄົນນ້ອງ? ສອງ. ສອງຄົນ. ແລ້ວກະຫຼັງຈາກນັ້ນ ອີພໍ່ຂອງນ້ອງນີ້ ເອົາເມຍໃໝ່. ເອົາເມຍໃໝ່. ໄດ້ລູກຈັກຄົນ? ສີ່ຄົນ. ລວມທັງໝົດລູກຂອງອີ່ພໍ່ຫົກຄົນ. ເປັນຈັ່ງໃດຫຼັງຈາກທີ່ອີ່ພໍ່ເອົາເມຍໃໝ່ ອີ່ແມ່ຄົນໃໝ່ນີ້ກໍຮັກແພງຄືກັນບໍ່? ຮັກແພງຄືກັນ. ຮັກເນາະ. ອໍ ສະແດງວ່າຕອນນັ້ນນ້ອງກໍເຄີຍເປັນລູກກຳພ້າເນາະ ຕອນນັ້ນເນາະ. ປະມານຈັກປີຈຶ່ງອີ່ພໍ່ຂອງນ້ອງເອົາເມຍໃໝ່? ກໍຍັງນ້ອຍ. ຍັງນ້ອຍໆ ບໍ່ຮູ້ເລີຍ. ຍັງກໍບໍ່ຮູ້ເລີຍ. ຕອນນີ້ 15 ປີແລ້ວເນາະ ຕອນນີ້ເນາະ. 15 ປີ ເລີ່ມເປັນສາວແລ້ວພີ່ນ້ອງ. ຢູ່ເຮືອນເຈົ້າບໍ່ມີໄຟຟ້າບໍ່? ມີ. ໄຟຟ້າຕໍ່ນຳເຂົາບໍ່? ໂອ້ ທຸກຄົນເອີຍ ເຮືອນນ້ອງເບິ່ງນີ້ພີ່ນ້ອງ ມີແຕ່ສາຍຕໍ່ຢູ່ເຮືອນເຂົາເຈົ້າພີ່ນ້ອງ. ຕໍ່ມາທີ່ເຮືອນເຂົາ. ເອີ ເຫັນບໍ່? ໄຟຟ້າກໍບໍ່ມີພີ່ນ້ອງເອີຍ. ເຮືອນທີ່ເຈົ້າຕໍ່ນີ້ເປັນເຮືອນພີ່ນ້ອງບໍ່? ປ້າ. ປ້າ. ເປັນເຮືອນປ້າ. ນ້ຳນີ້ເດ້ ນ້ຳປະປາບໍ່? ປະປານີ້ ເອີ້ນວ່າປາຫຍັງນີ້ນະ? ອາກາ. ອາກາຫຍັງ? ປາທູ. ປາທູ. ອາກາແຕ່ປາທູ. ໂອ້ ມີສອງປະເພດຊື່. FC ຖາມວ່າ ທຳອະໄລກິນ? ເຈົ້າເຮັດຫຍັງກິນ? ໜໍ່ໄມ້. ໜໍ່ໄມ້. ຕອນນີ້ເດ້ ເຈົ້າເຮັດຫຍັງ? ປາ. ປາ. ເອີ. ປີ້ງເດ້ ວ່າຈັ່ງໃດປີ້ງນະ? ປີ້ງເດ້ ປີ້ງປາ. ອັ່ງ. ອັ່ງອາກາບໍ່? ເອີ ປີ້ງປາອັ່ງອາກາ ທຸກຄົນ ມັນຄ້າຍໆກັນລະພີ່ນ້ອງ ພາສາ. ເອົ້າ ແລ້ວ ເຈົ້າເຮັດຫຍັງອັນນີ້ນະ? ເອີ ເຮັດໄມ້ປີ້ງ. ເອົ້າ ເຈົ້າຕັດແບບນີ້ມັນກໍເບິດເດ້. ປູ້ ຕັດຢູ່ປາຍມັນນະ. ເອີ ເອົ້າ ເຮືອນນ້ອງບໍ່ມີໄມ້ປີ້ງ. ນ້ອງເຮັດໄມ້ປີ້ງທຸກຄົນເອີຍ ໄມ້ປີ້ງມັນໄໝ້ໝົດແລ້ວ. ສອງເສື້ອເຈົ້າປະມານສ່ຳນີ້ບໍ່ນ້ອງ? ປະມານສ່ຳນີ້ບໍ່? ໂອ້ ທຸກຄົນເອີຍ ປະມານສ່ຳນີ້ເດີທຸກຄົນ. ແປ້ງນົວກໍບໍ່ມີ ເກືອກໍບໍ່ມີແລ້ວພີ່ນ້ອງ ມັນຊິເບິດແລ້ວ. ເບິ່ງເຮືອນນ້ອງແມ່ນບໍ່? ມັນຊິໝຸ່ນໝົດແລ້ວພີ່ນ້ອງເອີຍ. ນ້ອງເຄີຍເປັນລູກກຳພ້າ ມີຊຸດໜຶ່ງແຫຼະພີ່ນ້ອງ ແຕ່ໃຄມີແມ່ໃໝ່ຄົນອີກ. ເອົາ ຕອນນີ້ແມ່ນ້ອງກໍຊິປີ້ງປາແລ້ວທຸກຄົນເອີຍ. ດັງເກີດລະ ເຮັດໄປລະ. ແຕ່ຕອນນີ້ເຕົາກໍຊິໃຊ້ງານບໍ່ໄດ້ແລ້ວທຸກຄົນ. ບໍ່ຮ້ອນບໍ່ ເຈົ້າຢູ່ນະ? ຮ້ອນກໍອົດເອົາເນາະ. ຮ້ອນ ຖ້າບໍ່ຮັກກໍຢູ່ໄດ້. FC ຄົນໜຶ່ງບອກວ່າ ບ່າວເຖົ້າ 60 ປີ ນ້ອງມັກບໍ່? ມັກ. ມັກເດີ ມັກເດີຈ້າ 60 ປີກໍມັກ. 60 ປີເຈົ້າກໍມັກເນາະ. ແຕ່ຄ່າດອງ 15 ລ້ານ ຢ່າລືມ 15 ລ້ານເດີທຸກຄົນ. ນ້ອງມີແມ່ສອງຄົນ ແມ່ແທ້ໆກໍຈາກໄປແລ້ວ ອັນນີ້ເປັນແມ່ຜູ້ທີສອງ. ສາວໄປ FC ເວົ້າວ່າ 15 ລ້ານນີ້ແຕ່ງເມືອໄທໄດ້ບໍ່ ຫຼືວ່າແຕ່ງຊູ້? ແຕ່ງຊູ້ ນ້ອງຮູ້ບໍ່? ແຕ່ງຊູ້ ຄັນສົມມຸດວ່າຄັນ 15 ລ້ານນີ້ ນ້ອງເມືອປະເທດໄທໄດ້ບໍ່? ໄດ້. ຄັນສົມມຸດວ່າບໍ່ຢາກເມືອປະເທດໄທ ໃຫ້ຢູ່ນີ້ໄດ້ບໍ່? ໄດ້ເບິດ. ອໍ ຢູ່ໄດ້ບໍ່? ຢູ່ໄດ້ບໍ່? ຢູ່ໄດ້. ຕ້ອງເຮັດເຮືອນໃໝ່ເນາະ ຖ້າຮັກກັນຕ້ອງເຮັດເຮືອນໃໝ່ເນາະ. ເຮັດເຮືອນໃໝ່ຫຼືວ່າບໍ່ເຮັດ? ເຮັດເຮືອນໃໝ່. ນອນນຳກັນບໍ່ໄດ້ເນາະ ຈຸດນີ້ເນາະ ຄະລຳມັນຜິດຮີດພີ່ນ້ອງ. ເຂດຊົນນະບົດບ້ານເຮົາ 18 ປີເປັນສາວເຖົ້າເດີທຸກຄົນ. 15 ປີນີ້ເປັນສາວໜ້າໃໝ່. ເຮັດຫຍັງເນາະສາວໄປ? ຕຳໝາກເຜັດ. ຕຳໝາກເຜັດ ຕຳແຈ່ວເນາະ. ອໍ ຈະໃສ່ຫຍັງແດ່? ຈະຕຳແຈ່ວໃສ່ຫຍັງແດ່? ປາ. ໃສ່ປາ ໃສ່ເກືອ ແປ້ງນົວ ແລ້ວກະຫຍັງອີກ? ເບິດເທົ່ານັ້ນ. ຢ່າງໜຶ່ງເຈົ້າຍັງບໍ່ທັນໄດ້ໃສ່ ໃຈ. ອັນນີ້ກໍຄືໝາກເຜັດ ອີ່ແມ່ເພິ່ນໄປຂໍນຳພີ່ນ້ອງເດ້ ເຂົາເຈົ້າກໍໃຫ້ສ່ຳນີ້ ຄັນຊື້ຕະຫຼາດກໍປະມານ 10,000 ກີບທຸກຄົນ. ອັນນີ້ກໍຄືແປ້ງນົວເນາະນີ້ເນາະ ເກືອບໍ່? ອັນນີ້ກໍຄືເກືອ ອັນນີ້ກໍຄືແປ້ງນົວພີ່ນ້ອງເອີຍ ປະມານສ່ຳນີ້ເດ້ທຸກຄົນເດ້. ຖ້ວຍກໍບໍ່ເຫັນເລີຍພີ່ນ້ອງ ເຮືອນຂອງນ້ອງພີ່ນ້ອງເອີຍ ກໍເປັນໜ້າສົງສານນ້ອງຫຼາຍເລີຍ. ບ່າວບຸນຕາມາຢ້ຽມມາຢາມບ້ານອື່ນກໍບໍ່ຄືບ້ານນ້ອງພີ່ນ້ອງເອີຍ. ອັນນີ້ກໍຍາກຈົນອີ່ຫຼີພີ່ນ້ອງ ໃຄແຕ່ເຮືອນຂອງນ້ອງກໍເປັນເຮືອນໃຫຍ່ຄືກັນ ແຕ່ຍັງບໍ່ທັນໄດ້ແລ້ວພີ່ນ້ອງ ບໍ່ມີເງິນມີຄຳ. ອັນນີ້ກໍຄືເຂົາເຈົ້າກໍມາເຮັດເຮືອນຄົວ ເຫັນບໍ່? ຄັນຝົນຕົກມັນປຽກເລີຍທຸກຄົນເດ້. ດັບຕະຫຼອດເລີຍພີ່ນ້ອງ ມັນມອດຕະຫຼອດເລີຍ ໄຟເຮົາທີ່ເຮົາດັງພີ່ນ້ອງ ມັນກໍຕິດຍາກໜ້ອຍໜຶ່ງແດ່ ເພາະວ່າເຮືອນນ້ອງກໍບໍ່ມີເງິນໄປຊື້ຖ່ານ. ເປັນຈັ່ງໃດນ້ອງ ເມື່ອຍຫຼາຍບໍ່? ເມື່ອຍເນາະ ໄຟມັນຕິດຍາວໄປພຸ້ນເລີຍ ເຮືອນນ້ອງບໍ່ມີຖ່ານຊິດັງ ເຫັນບໍ່ພີ່ນ້ອງ? ວິຖີຊີວິດຊາວລາວເຂດຊົນນະບົດແບບນີ້ແຫຼະພີ່ນ້ອງເອີຍ ຄັນມັນຈົນກໍຈົນອີ່ຫຼີຫຼໍເດ້ພີ່ນ້ອງ ອີ່ຫຍັງກໍບໍ່ມີເລີຍ. ຢູ່ໃສແດ່ຖ້ວຍເຈົ້ານ້ອງ? ຖ້ວຍຕັກກິນນີ້ນະ ຢູ່ຕູ້ ຢູ່ຕູ້ ຫຼາຍບໍ່? ບໍ່ຫຼາຍ ໝໍ້ມີແຕ່ສາມອັນເນາະ. ຂ້ອຍແນມເບິ່ງຕະຫຼອດເລີຍ ແຕ່ເຮືອນເຈົ້າມີຕິກເຂົ້າໃຫຍ່ອີ່ຫຼີ. 2 ຊົ່ວໂມງແລ້ວໃດ໋ ຂ້ອຍນັ່ງຖ້າເຈົ້າ ປີ້ງປາຍັງບໍ່ສຸກ. ເບິ່ງພີ່ນ້ອງ ໄຟນ້ອງກໍພາຟືນອີກ ເພາະວ່າຊ່ວງນີ້ກໍຊ່ວງໜ້າຝົນ ກໍເລີຍເວລາດັງໄຟມັນກໍບໍ່ຕິດ ຕິດຍາກທຸກຄົນເອີຍ ຟືນມັນປຽກ. ເອົາ ສາວໄປ ຕອນນີ້ອ້າຍຂໍກັບກ່ອນເດີ. ມື້ນີ້ອ້າຍບໍ່ມີຫຍັງມາຢ້ຽມມາຢາມນ້ອງ ເພາະວ່າອ້າຍກໍນັ່ງຖ້ານ້ອງປີ້ງປາຍັງບໍ່ທັນໄດ້ສຸກເລີຍ ເພາະວ່ານ້ອງກໍຫິວເຂົ້າຫິວນ້ຳແລ້ວ ເພາະວ່າມາແຕ່ລະມື້ ນ້ອງບອກວ່າແຕ່ລະມື້ແຕ່ລະວັນກິນແຕ່ໜໍ່ໄມ້ ມາມື້ນີ້ໄດ້ກິນປາທູ ເພາະວ່າເຮົາກໍບໍ່ມີຫຍັງນ້ຳຈິດນ້ຳໃຈມາໃຫ້ນ້ອງທຸກຄົນເລີຍ. ບ່າວບຸນຕາກໍຊິອຳລາ FC ຫຼາຍຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງເດີທຸກຜູ້ທຸກຄົນເລີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວບຸນຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ.